ຊິເອົາເງິນມາມອບໃຫ້ເຈົ້າ. ໂດຍ ໂດຍ. ພີ່ນ້ອງເອີຍເນາະ ໃຫ້ລາງວັນ ໃຫ້ລາງວັນທາງຜູ້ໃຫຍ່ໃຈດີເນາະ. ໂດຍ ຂອບໃຈລູກເອີຍ. ທາງອ້າຍນ້ອຍ ພີ່ນ້ອງເອີຍເນາະ ຊິມອບເງິນໃຫ້ທາງພໍ່ຕູ້ກັບແມ່ຕູ້ເນາະ 5 ລ້ານເດີພໍ່ເດີ. ໂດຍ ໂດຍ ຂອບໃຈ. ນີ້ເງິນ 5 ລ້ານເດີ. ໂດຍ ອ້າວ ໂດຍ. ດີໃຈ. ເງິນກໍເປັນເງິນຂອງອ້າຍນ້ອຍເພິ່ນເດີ. ໂດຍ ໂດຍ ໂດຍ. ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ ເພິ່ນຢາກໃຫ້ຊຸມເຈົ້າ. ໂດຍ ໂດຍ ຂອບໃຈລູກ. ມີແຕ່ໃຫ້ພໍ່ຕູ້ເນາະ ອວຍພອນອວຍໄຊໃຫ້ເພິ່ນແດ່ ຂອບຄຸນເພິ່ນແດ່ ນີ້ເວົ້າຜ່ານນີ້ແຫຼະເນາະ. ໂດຍ ໂດຍ. ໂດຍ ເອົາ. ຂໍອວຍພອນຜູ້ໃຫຍ່ໃຈດີ ແລ້ວກໍຕໍ່ໄປນີ້ໃຫ້ມີເງິນມີຄຳ ແລະໃຫ້ລ່ຳໃຫ້ລວຍ ແລະໃຫ້ຢູ່ດີກິນສຸກ ບໍ່ໃຫ້ຫຍຸ້ງບໍ່ໃຫ້ຍາກ ໃຫ້ເພິ່ນຫາໄດ້ເງິນໄດ້ ບໍ່ໃຫ້ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ ຄືວ່າເປັນທາງຜູ້ໃຫຍ່ໃຈດີເພິ່ນ ອັນນີ້ກໍເຫັນດີແລ້ວ ພໍໃຈແລ້ວ ພໍ່ຕູ້ແມ່ຕູ້ກໍພໍໃຈຢູ່ແລ້ວ ເພິ່ນມອບໃຫ້ເງິນລາງວັນ ເພາະວ່າຕໍ່ໄປທາງຜູ້ໃຫຍ່ໃຈດີເພິ່ນໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ໃຫ້ຊ່ວຍລູກຫຼານຕໍ່ໄປອີກ. ລູກເອີຍ ເອົາກໍໝົດເທົ່ານັ້ນແຫຼະ. ແມ່ຕູ້ໄດ້ບໍ່? ເວົ້າເປັນຢູ່ບໍ່? ບໍ່ເປັນ. ຂອບໃຈເພິ່ນຊື່ໆໄດ້ບໍ່? ໄດ້. ຂອບໃຈບ່າວນ້ອຍເດີ. ຂອບໃຈແມ່ນ້ອຍ. ໃຫ້ລ່ຳໃຫ້ລວຍເດີ. ໃຫ້ລ່ຳໃຫ້ລວຍຕໍ່ໄປ. ໂທ້ ພີ່ນ້ອງເອີຍເນາະ ທາງເຮືອນນ້ອງແຕງຈິງເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເປີດພາບມາກະເນາະ ຢູ່ເຮືອນນ້ອງແຕງຈິງ ພີ່ນ້ອງເອີຍເນາະ. ກັບເມື່ອກີ້ນີ້ກໍອັບເດດໄປແລ້ວ ພີ່ນ້ອງເອີຍເນາະ ແຕ່ກະເນາະ ທາງຊ່າງເພິ່ນລົງມືເຮັດອີກແລ້ວເນາະ. ຖ່າຍໃຫ້ເຫັນຄ່າວໆເນາະ ດຽວຈະມາອັບເດດໃຫ້ເບິ່ງອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ພໍດີວ່າເຮົາເນາະ ຊິເຂົ້າໄປຫາທາງພໍ່ຕູ້ແມ່ຕູ້ ນ້ອງແຕງຈິງ ແລ້ວກະນ້ອງໃຈດີນີ້ແຫຼະ ພີ່ນ້ອງເອີຍເນາະ. ກະຊິເອົາເງິນໄປເຊີໄພເນາະ ລາວກ່ອນເນາະ ສອງເຖົ້າເພິ່ນ ພີ່ນ້ອງເອີຍເນາະ. ໄປໃຫ້ລາງວັນເພິ່ນກ່ອນ ພີ່ນ້ອງເອີຍເນາະ. ພໍດີວ່າທາງອ້າຍນ້ອຍທ່ານເກົ່າທ່ານເດີມຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນກະເນາະ ຢາກໃຫ້ລາງວັນທາງຜູ້ເຖົ້າເພິ່ນເນາະ ວ່າໃຫ້ເຮົາເອົາເງິນໄປໃຫ້ຜູ້ເຖົ້າເພິ່ນແດ່ 5 ລ້ານກີບວ່າຊັ້ນເນາະ. ຕໍ່ຈາກສາວລີເນາະ ສາວລີກໍໄດ້ໄປແລ້ວ 5 ລ້ານ ພີ່ນ້ອງເອີຍເນາະ. ມື້ນີ້ກະພໍ່ຕູ້ກັບແມ່ຕູ້ເນາະ ຄິວແມ່ຕູ້ກັບແມ່ຕູ້ບາດນີ້ເນາະ ພໍ່ຕູ້ກັບແມ່ຕູ້ ເວົ້າກັນລີ້ນພັນກັນແລ້ວ ພີ່ນ້ອງເອີຍເນາະ. ກ່ອນອື່ນກະຂໍຂອບຄຸນເນາະ ທາງອ້າຍນ້ອຍຫຼາຍໆເດີ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີອ້າຍເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ຂໍໃຫ້ເນາະ ທາງອ້າຍຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ຂອບຄຸນຫຼາຍໆທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ດຽວເຮົາເຂົ້າໄປຫາທາງພໍ່ຕູ້ແມ່ຕູ້ກັນ ພີ່ນ້ອງເອີຍເນາະ. ໄປພູດຄຸຍກັບເພິ່ນກ່ອນ ເລື່ອງລູກໃພ້ເພິ່ນນຳເນາະ ລູກໃພ້ໃໝ່ ທາງເມຍບ່າວດີເພິ່ນເນາະ ວ່າເພິ່ນໄປຈັກຄົນຫັ້ນນະ ພີ່ນ້ອງເອີຍເນາະ. ໄປທາບທາມເບິ່ງເນາະ ຢູ່ທາງບ້ານນີ້ຍັງບຸ ເມຍບ່າວດີກໍໄດ້ເນາະ ເຮົາກະລືມແຫຼະເນາະ. ເອົ້າ ໄປຫາພໍ່ຕູ້ແມ່ຕູ້ກັນ ພີ່ນ້ອງ ໄປກັນເລີຍເນາະ. ໂດຍ ສະບາຍດີເດີ ພໍ່ຕູ້ແມ່ຕູ້ເນາະ. ພີ່ນ້ອງເອີຍເນາະ ມື້ນີ້ກະໄດ້ມີໂອກາດເນາະ ຂໍອະນຸຍາດເດີຕູ້ເດີ. ໂດຍ ໂດຍ. ຫຍິບໄມພໍ່ຕູ້ເພິ່ນກ່ອນ ພີ່ນ້ອງເອີຍເນາະ. ມື້ນີ້ນະ ທາງບ່າວດີເພິ່ນໄປອັນນັ້ນບໍ່? ໂດຍ. ໄປແບບໃດຕູ້? ໄປນີ້ແບບ ໄປແບບວ່າໄປຮັບຂ່າວວ່າ ອັນ ຄ່າດອກຄ່າດອງເພິ່ນ ແລະ ຮີດຄອງເພິ່ນ ເພິ່ນຊິເວົ້າແນວໃດ? ກໍຄືໄປທາບທາມນັ້ນນີ້ເນາະ. ໂດຍ. ຄືແບບວ່າ ໄປທາບທາມ ທາງຜູ້ຍິງເພິ່ນເນາະ. ໂດຍ. ວ່າເພິ່ນຊິເວົ້າຄ່າດອງເທົ່າໃດເນາະ. ແມ່ນ. ແລະ ຮີດຄອງຫຼາຍປານໃດ? ໄກ່ຈັກໂຕ ໝູຈັກໂຕ ມີຫຍັງແດ່ ແລະ ຢາກຮັບຮູ້ເງິນລະເທົ່າໃດ? ໂດຍ. ເພາະວ່າໄດ້ບໍ່ໄດ້ກໍໃຫ້ສະບາຍ ພໍ່ຕູ້ແມ່ຕູ້ຈະກະກຽມໄວ້. ໂດຍ. ແລະ ຜູ້ເຈົ້າຄອງເມຍກໍກະກຽມໄວ້. ແນວນັ້ນນະ ໄປ ກໍຄື ໂອ້ ບໍ່ຮູ້ວ່າຊິເທົ່າໃດແລ້ວເນາະ. ຈັ່ງແລ້ວ ຄ່າດອງເນາະ ຄັນວ່າຢ່າງຕ່ຳກໍໄດ້ແລ້ວ 10 ປາຍລ້ານ 20 ລ້ານປານນັ້ນແຫຼະ ແຕ່ວ່າຂໍນຳເຂົາເຮັດຈັ່ງໃດລູກເອີຍ. 10 20 ລ້ານເນາະ. ສົມມຸດວ່າເຂົາວ່າ 20 ລ້ານນີ້ ບໍ່ ເຂົາເຈົ້າອັນຮີດຄອງເຂົາເຈົ້າອັນແບບໃດ ອັນທາງເມຍບ່າວດີນີ້ຖືຫຍັງຕູ້? ເຂົາກໍຖືຜີຄືກັນ ຄືກັນເນາະ. ໂດຍ ແມ່ນ. ເອົາໄລ່ພວກເປັນໂຕສັດມາ ມີຫຍັງ ມີງົວບໍ່? ນີ້ໂຕສັດນີ້ເດີ ຟັງຂ້ອຍເວົ້ານີ້. ອັນໄກ່ນີ້ຢ່າງສູງກໍ 16 15 ໂຕ. ໄກ່ 15 ເອົາໄກ່ 15. ບັດນີ້ໝູນັ້ນສອງໂຕ. ໝູສອງໂຕ ແລ້ວກໍງົວໂຕໜຶ່ງ. ງົວໂຕໜຶ່ງ. ໂດຍ ກໍໝົດເທົ່ານັ້ນແຫຼະ. ໝົດເທົ່ານັ້ນແຫຼະ. ໄກ່ນີ້ຄືຫຼາຍເນາະ ໄກ່ເນາະ 15 ໂຕເນາະ. ຫຼາຍເດ້. ເອົາເປັນລູກຈຽບນີ້ບໍ່? ໂດຍ ແມ່ນແຫຼະ. ໄກ່ນ້ອຍນັ້ນ. ໄກ່ນ້ອຍປະມານສ່ຳກຳປັ້ນມືນີ້ບໍ່? ໄກ່ນ້ອຍ ແຕ່ວ່າໄກ່ໃຫຍ່ນະສາມໂຕ. ໄກ່ໃຫຍ່ນີ້ສາມໂຕ. ບໍ່ໄດ້ມີເລົ້າໄຮໄກ່ໂຕຕິ? ໂດຍ ໂດຍ ແມ່ນ. ເລົ້າມີບໍ່ຕູ້? ເລົ້າກໍມີແຫຼະ. ເລົ້າມີເນາະ. ເລົ້າເບຍ. ແຕ່ວ່າສ່ວນຫຼາຍເຂົາເລົ້ານັ້ນເຂົາເສຍເອງເບື້ອງເຂົາ ແຕ່ເບື້ອງເຮົາກໍເຮົາເສຍເອງ. ສົມມຸດວ່າເຂົາເຈົ້າຮ້ອງ 20 ລ້ານນີ້ ເຮົາຖອກເບິດ 20 ລ້ານເລີຍ ໂດຍ ຫຼືວ່າເຮົາຊິຕິດເພິ່ນມ້ຽນບໍ່? ບໍ່ ດຽວນີ້ຖ້າວ່າເຮົາບໍ່ມີ ເຮົາກໍຈຳເປັນຕິດ ເຮົາຂອບກ່ອນ ມັນເປັນໄລຍະ ມັນເປັນເວລາ. ແບບວ່າກໍຄືແບບເຮົາກໍຊິອັນນັ້ນເນາະ. ໂດຍ. ກຳນົດໃຫ້ນະ ເວົ້າງ່າຍໆ ແມ່ນ ຄືແບບ ແມ່ນ ເອົາປີໜຶ່ງຊະ. ໂດຍ. ຫຼືວ່າ 2 ປີ ຄັນວ່າຫາເງິນໄດ້ກໍຊິເອົາເງິນຈຳນວນນັ້ນໄປຖອກເພິ່ນເນາະ. ໂດຍ ໂດຍ ແມ່ນແລ້ວ. ກໍຊິຄືກັນຢູ່ກັບບ້ານເຮົາ. ຄືແບບນີ້ ຄືອັນຢູ່ບ້ານເຮົານີ້ຮ້ອງ 30 ລ້ານຊະ. ໂດຍ. ກໍຄືແບບຖອກກ່ອນ 15 ແບບນີ້ກໍຄ້າງມ້ຽນກ່ອນ. ໂດຍ. ຄ້າງມ້ຽນ 15 ລ້ານ ເພາະວ່າເຮົາບໍ່ມີເດ້. ໂດຍ. ເຮົາກໍຕ້ອງໄປຫາເງິນມາກ່ອນ. ແມ່ນ. ກໍຊິຄືກັນນັ້ນແຫຼະເນາະ. ໂດຍ ໂດຍ ແມ່ນແຫຼະ ຄືກັນນັ້ນແຫຼະ. ແຕ່ວ່າ ບ້ານເຮົາມີບໍ່ທອງ? ບໍ່ມີໝໍ້ທອງ. ຄຳມີບໍ່ສະດອກ? ຄຳບໍ່ມີດອກ. ຄຳບໍ່ມີບໍ່? ບໍ່ມີ. ຄິດວ່າມີຄຳ 1 ສະຫຼຶງ 2 ສະຫຼຶງ ບາດໜຶ່ງ ບໍ່ມີເນາະ. ບໍ່ມີ. ແຕ່ວ່າໄທເຮົານີ້ມັນຕ່າງເດ້ ມັນຕ້ອງມີຄຳເດ້ ເພາະວ່າເຮົາອີງຕາມຄົນລາວຢູ່ນຳກັນເດ້. ເຂົາ ພໍ່ແມ່ພີ່ນ້ອງເນາະ ຄ່າດອງໃນດຽວນີ້ ຫຼືວ່າສົມມຸດວ່າ 20 ລ້ານ ຄືລູກເວົ້າຫັ້ນແຫຼະ. ຖ້າວ່າເຮົາມີ 10 ລ້ານ ກໍຍັງ 10 ລ້ານ ເຮົາກໍນັດກັນໄວ້ ເປັນກຳນົດເວລາ. ໂດຍ. ເວລາໃດໄດ້ກໍແມ່ນໄປສົ່ງໃຫ້ເຂົາ. ອໍ ແບບນັ້ນເນາະ. ເຂົາກໍງ່າຍຢູ່. ໂດຍ ໂດຍ. ແຕ່ວ່າຮີດຄອງນີ້ ເຮົາຂໍບໍ່ໄດ້ເດ້ ຮີດນີ້ ສົມມຸດວ່າໄກ່ ເຮົາປຽບວ່າໄກ່ຫ້າໂຕກໍຕ້ອງໄດ້ຫ້າໂຕ. ໝູສອງໂຕ. ບໍ່ ມັນເປັນແບບ ອັນນີ້ມັນຫາງ່າຍຢູ່ແລ້ວນະ ມັນກໍໜ້າຊິໄດ້ຢູ່ ເຮົາວ່າ ພວກໄກ່ພວກຫຍັງຫັ້ນນະ ພວກໝູພວກຫຍັງ ໄດ້. ຕິແຕ່ເຮົາວ່າ ເຮົາມີເງິນແລ້ວເຮົາຊື້ເນາະ ແມ່ນ ຫຼືວ່າເຮົາມີໄກ່ເຮົາລ້ຽງ ເຮົາກໍເອົາໄກ່ເຮົາເອງຫັ້ນແຫຼະ. ໂດຍ ແມ່ນແຫຼະ ຄັນຖ້າວ່າມີໄກ່ເອງກໍສະບາຍ. ແມ່ນ. ອັນນີ້ກໍມີແຕ່ຂອງຊື້ມາແລ້ວ. ມີໝູເອງກໍໝູຕົວເອງກໍສະບາຍເນາະ ຕູ້ເນາະ. ສະບາຍ ອັນນີ້ມີແຕ່ຂອງຊື້. ມີງົວຕົວເອງກໍເອົາງົວຕົວເອງຫັ້ນແຫຼະ ໄປໃຫ້ເຂົາເຈົ້າ. ເອົາ ມີບໍ່ງົວເປັນງົວຕາຍບໍ່? ຫຼືວ່າມີແຕ່ງົວຕົວດຽວຄັບບໍ່? ມີແຕ່ງົວຕົວດຽວ. ແຕກຕ່າງກັນຢູ່ ຊາວບ້ານເຮົາມີງົວເປັນງົວຕາຍໄດ໋. ບໍ່ ນີ້ ສົມມຸດວ່າເອົາງົວເປັນນີ້ເອົາໄປລ້ຽງ ຄືແບບເຮົາໄປຢູ່ນຳເມຍນີ້ ງົວຕົວໜຶ່ງນະ ເຮົາເອົາໃຫ້ເຂົາເຈົ້າ ເຂົາເຈົ້າຂ້າ ແລ້ວກໍອີກງົວຕົວໜຶ່ງກໍເອົາໃຫ້ຊຸມເຮົາເອງນີ້ແຫຼະລ້ຽງ. ໂດຍ ໂດຍ. ລ້ຽງໄວ້ ແບບນັ້ນໄດ໋. ບໍ່ມີ. ໂດຍ ໂດຍ ພີ່ນ້ອງເອີຍເນາະ. ເພາະວ່ານີ້ຟັງພໍ່ຕູ້ເວົ້ານີ້ ເພາະວ່າງົວຕາຍນີ້ ເປັນຫຍັງຈຶ່ງວ່າເອົາງົວຕາຍ ເພາະວ່າມັນມີຍາດຕິພີ່ນ້ອງ ເຮົາກໍຕ້ອງຫວ່ານເຂົາ ບອກເຂົາໃຫ້ມາກິນມາຫຼິ້ນ ແລ້ວເອົາຕົວງົວນັ້ນແລ້ວ ເຮັດກິນເຮັດຢູ່ນຳໃຫ້ເຂົາກິນ. ຄືກັນ ອັນນັ້ນກໍຄືກັນ ຢູ່ບ້ານເຮົາຄືກັນ ກໍລົ້ມງົວຕົວນັ້ນແຫຼະ ເອົາໄປໃຫ້ຝ່າຍຍິງ ຝ່າຍຍິງກໍຫາຄົນທີ່ວ່າ ແມ່ນ ບ້ານໃກ້ຄຽງຫັ້ນແຫຼະ ເຂົາເຈົ້າກໍຊິມານີ້ແຫຼະ ມາກິນຕົວນີ້ແຫຼະ. ໂດຍ ຄັນວ່າບໍ່ພຽງພໍກໍ ເຮົາກໍເປັນຄົນຊື້ມາເພີ່ມອີກຫັ້ນນະ. ໂດຍ ໂດຍ ແມ່ນແຫຼະ. ແບບນັ້ນເນາະ. ແມ່ນນັ້ນແຫຼະ. ຄືກັນ ຄືກັນຢູ່ພີ່ນ້ອງ ແຕ່ວ່າເລື່ອງຄ່າດອງນີ້ແຫຼະເນາະ ບໍ່ຮູ້ວ່າເພິ່ນຊິຮ້ອງເທົ່າໃດຫັ້ນນະ. ຈັກ ຍັງບໍ່ທັນຮູ້ຈັກ. ໂອ້ ສະພາບບັນຍາກາດຝົນຕົກ ຄັກອີ່ຫຼີເນາະ ມື້ນີ້ເນາະຕູ້ເນາະ. ແມ່ນ. ໂອ້ຍ ໄປຮອດບ້ານອັນນັ້ນລູກໃພ້ແລ້ວລະບໍ່ ປານນີ້? ຍັງ ໄປກໍໄດ້ ຄືຊິບໍ່ຮອດດອກລູກ. ບໍ່ວ່າຍັງບໍ່ຮອດ ປຽກຝົນບໍ່ຈັກອັນນີ້ເນາະ. ບໍ່ ເຂົາພັກເຊົາຢູ່ບ້ານເຂົາບໍ່ດອກ ບ້ານຕໍ່ໆກັນເລີຍນະ. ຝົນພີ່ນ້ອງເນາະ ມື້ນີ້ນະຕົກແຕ່ຕອນເຊົ້າ ບັດນີ້ໃກ້ໆຊິບ່າຍແລ້ວ ມັນຕົກມາອີກຮອບໜຶ່ງພີ່ນ້ອງເນາະ. ເອົາ ຄືຊຸມເຈົ້ານີ້ບໍ່ໄດ້ໄປບໍ່ຕູ້? ບໍ່ ບໍ່ໄປ. ເພາະວ່າເປັນຫຍັງຈຶ່ງບໍ່ໄປ? ໜຶ່ງ ພໍ່ຕູ້ມັນເຖົ້າແລ້ວ ສອງມາແລ້ວມີຍາດຕິພີ່ນ້ອງແລ້ວມອບໃຫ້ເຂົາເລີຍ. ມອບລູກຫຼານ ມອບລູກຫຼານເລີຍ ເວົ້າກັນເລີຍ ໄປເລີຍ. ບໍ່ຜິດ ແຕ່ມື້ແຕ່ງດອງຫັ້ນ ມື້ໃດເອົາແທ້ຫັ້ນ ແຕ່ງແທ້ຫັ້ນ ຈຳເປັນພໍ່ຕູ້ໄປເດ້. ພໍ່ຕູ້ບໍ່ໄປບໍ່ໄດ້. ບໍ່ໄດ້. ພໍ່ກັບແມ່ຕ້ອງໄປເນາະ. ໄປ. ພີ່ນ້ອງເນາະ. ແນວນັ້ນເດ້ ແນວນັ້ນເນາະ. ໂດຍ. ມື້ຂໍນີ້ ມື້ໄປທາບທາມເບິ່ງນະເນາະ ແບບວ່ານັດກັນ. ໂດຍ. ຊິໄປຫາກັນມື້ໃດ ຊິໄປສູ່ຂໍມື້ໃດ. ໂດຍ. ແຕ່ວ່າເດືອນຊິອອກມານີ້ຂໍບໍ່ໄດ້ຕິເມຍ? ບໍ່ ຫຼືວ່າຂໍ ບໍ່ໄດ້ ຫຼືວ່າບໍ່ໄດ້? ພຸ້ນແຫຼະ ຕ້ອງເດືອນ 12 ເດືອນ 12 ເດືອນ 1 ເດືອນ 2 ພຸ້ນແຫຼະ. ອອກປີໃໝ່ພຸ້ນລະ. ເພາະວ່າອີກບໍ່ກີ່ເດືອນນີ້ກໍຊິເຂົ້າພັນສາເນາະ. ໂດຍ. ເຂົ້າພັນສາແລ້ວ ແບບວ່າຂໍລູກຂໍເມຍບໍ່ໄດ້ ບັດອອກໄປພຸ້ນແຫຼະພີ່ນ້ອງເອີຍ ຈັ່ງຂໍກັນເນາະ. ຊ່ວງນີ້ກໍມາຢູ່ນຳກັນກ່ອນກໍໄດ້ ບໍ່ເປັນຫຍັງເນາະ. ໂດຍ ແມ່ນ. ບໍ່ມີບັນຫາ ເພາະວ່າເຮົາແຈ້ງຜູ້ໃຫຍ່ທັງສອງຝ່າຍແລ້ວເດ້ເນາະ ແມ່ນ ຕູ້ເນາະ. ແມ່ນ. ປະມານນີ້ພີ່ນ້ອງເອີຍເນາະ. ໄປຈັກຄົນເກາະຕູ້? ຄືຊິຫົກຄົນບໍ່ ຫຼືວ່າ ຫົກຄົນບໍ່? ກໍເລີຍ ຜົວຫົກຄົນ ເຈັດແປດຄົນ. ເຈັດແປດຄົນ. ທາງອັນລຸງບ່າວເຮີມກໍໄປນຳເດ້. ເອົາ ແມ່ນບໍ່? ໂດຍ. ຕູ້ເຮີມກໍໄປບໍ່? ໂດຍ ແມ່ນລະ. ເພິ່ນໄປນຳ. ບ່າວດີ ບ່າວມີ. ໄມ ອາດີ ແລ້ວກໍອະດຸດ ອະດຸດ ບ່າວອະດຸດ. ລົມມາ ເຂົາລົມມາ. ວັດພະຈອມ. ຄ່ຳໆ ເຂົາເຈົ້າມາເນາະ. ກອງມີ ກອງມີໂອເຄ. ກອງມີກໍໄປ. ໄປໝົດ. ອໍ ມາລຽງ. ໂອ້ ເຂົາ ອາລຽງກໍ 10 ຄົນ ອາລຽງກໍໄປບ້ານແມ່ໃໝ່ເນາະ. ໂດຍ ແມ່ນ. 11 ຄົນ. 11 ຄົນເນາະ. 11 ຄົນ ທາງລູກໃພ້ພໍ່ຕູ້ນີ້ແຫຼະ. ໃຫ້ເພິ່ນກໍໄປພຸ້ນ ເພາະວ່າເຂົາຖາມເຂົາອັນນັ້ນເດ້ ບາງເທື່ອກໍເທົ່າດີນີ້ ຄ້າງເງິນຄ້າງຄຳ ແຕ່ມັກບໍ່ມັກ ແຕ່ວ່າກະເທີນເອົາເງິນເອົາຄຳ ບໍ່ຈຳເປັນ. ເພິ່ນວ່າ ໂອ້ ບໍ່ໄດ້ຄ້າງຫຍັງ ມີແຕ່ຄວາມມັກຄວາມຮັກກັນລະດີ. ເຂົາຢາກເວົ້າເລີຍນັ້ນນະ ເຂົາຢາກຖາມເລີຍ ໃຫ້ເພິ່ນກໍໄປນຳ ຖ້າເພິ່ນບໍ່ໄປກໍບໍ່ໄດ້ ເມືອກ່ອນ. ຈັກຄົນແຫຼະເມຍບ່າວດີ? ກໍສາມນີ້ແລ້ວ ສີ່ນີ້ແລ້ວ. ສີ່ຜູ້ນີ້ບໍ່? ໄປ ສີ່ຄົນ ແຕ່ເອົາ ໂອ້ ສີ່ຄົນແຫຼະເມຍລາວເນາະ. ເອົາທຳອິດແລ້ວກໍບໍ່ຮອດປີ ຢ່າກັນ. ເມຍຂີ້ຄ້ານນະ ເມຍມັນນະ. ບໍ່ຢາກເຮັດ ບໍ່ຢາກທຳ. ເມຍບໍ່ຢາກເຮັດ ບໍ່ຢາກສ້າງ. ໂດຍ. ໂດຍ. ໂອ້. ແມ່ອັນລ້ຽງນີ້ ເລີຍເມືອ ເມືອຢູ່ພຸ້ນ. ໂດຍ ເມືອຢູ່ເມືອງຫວຽດພຸ້ນລະ. ຄົນລາວເທິງ ແຕ່ວ່າຄົນຫວຽດ ຄົນຢູ່ຫວຽດ. ແມ່ກໍສາມຄົນ ແມ່ລູກນີ້ເຮັດ. ແລ້ວເອົາຢູ່ເມຍຢູ່ບ້ານນີ້ກໍຄືກັນ. ນີ້ບໍ່ຈັກ ເອົາເມຍໃໝ່. ຈັກແລເມຍໃໝ່ເນາະ ຊິເປັນຈັ່ງໃດບຸເນາະ. ຄືວ່າ ຄັນວ່າຄືດຽວນີ້ຫັ້ນ ຄືຢູ່ບໍ່ເມຍໃໝ່? ມັນຊິຄືຢູ່ ທຸນທ່ຽງຢູ່. ເບິ່ງໄປ ເບິ່ງໄປຍາວໆເນາະ ຈັ່ງຮູ້ເນາະ. ໂດຍ ໂດຍ ແຕ່ວ່າຍັງບໍ່ທັນເວົ້າໄດ້ລູກເອີຍ ແມ່ນ ເພາະວ່າຍັງບໍ່ທັນໄດ້ດົນເດ້. ເພາະວ່າຫາກະມາເດ້. ໂດຍ ເພາະວ່າເຮົາຍັງບໍ່ໄດ້ຮູ້ວ່າ ແມ່ນ ຈິດໃຈເຂົາເຈົ້າເປັນແບບໃດຫັ້ນນະ. ແມ່ນໆໆ ເນາະ ໂດຍ ແມ່ນ. ກະນີ້ແຫຼະ ເບິ່ງໄປຍາວໆ. ໂດຍ. ເພາະວ່າ ແມ່ນແຫຼະ ເບິ່ງຄົນກະເບິ່ງຕອນນີ້ແຫຼະ ຢູ່ກັນໄປດົນນີ້ແຫຼະພີ່ນ້ອງ. ແມ່ນ ຄັນວ່າຢູ່ໄປດົນແຫຼະ ແບບໄປໃສກະຂີ້ຄ້ານໂນ່ນນີ້ນັ້ນ ໂອ້ຍ ແມ່ນແຫຼະ. ໂດຍ ໂດຍ ແມ່ນແຫຼະ. ສາມຄົນເມຍມັນຄືກັນໝົດ. ເຄີຍມາຢູ່ອັນຫຼັງນີ້ນະ ຄືແບບອັນແມ່ນ້ອງລ້ຽງບໍ່? ບໍ່ແມ່ນ. ຢູ່ບ້ານຫຼັງທີ່ພາກັນເພນີ້ເດ້ ພາກັນມາ ບໍ່ແມ່ນບໍ່? ໂຕນີ້ຫັ້ນ ໂຕນີ້ຢູ່ບ້ານອັນນີ້. ຢູ່ບ້ານໃດ? ບ້ານຫຍັງກໍ ແກງໄຄ. ແກງໄຄ. ຢູ່ບ້ານແກງໄຄ ມາຢູ່ນີ້ເນາະ. ໂດຍ. ມາປະກັນຢູ່ນີ້. ຜົມຍັງເດ້ ມາລົບມາເອົາຜົມມັນ ໃຫ້ລົບມາເດ້ຜົມ ເຂົ້າໂຮງງານນັ້ນ. ປະເລີຍ. ລ້ຽງບໍ່ມີເຂົ້າກິນເກີ ມາຢູ່ນຳພໍ່ ນີ້ພໍ່ຕູ້ນີ້. ໂດຍ ໂດຍ ແບບນັ້ນເນາະ. ໂດຍ. ບ້ານແກງໄຄເນາະ ເພິ່ນຜູ້ມາຢູ່ນຳນີ້ເນາະ. ໂດຍ ໂດຍ. ຊື່ຫັ້ນ ຊື່ນາງຕາແດວ. ໂອ້ ນາງຕາແດວ ຕາແດວ. ອໍ ມີລູກນຳກັນຢູ່ຈັກຄົນ? ບ້ານແກງໄຄ ຜູ້ໜຶ່ງ ຜູ້ໜຶ່ງເນາະ. ໂດຍ. ໃຊ່. ຢູ່ໃສອີກຜູ້ໜຶ່ງ? ບ້ານແກງແປບໍ່? ຜູ້ໜຶ່ງແກງແປ. ມັນຕາຍແລ້ວ. ຢູ່ ມີລູກຈັກຄົນ? ສອງ. ສອງ. ໂດຍ. ສະແດງວ່າບ່າວດີນີ້ມີລູກ ໜຶ່ງ ສອງ ສາມ ສີ່ຄົນເນາະ. ໂດຍ. ສີ່ຄົນກັບລ້ຽງເນາະ. ໂດຍ ແມ່ນລະ. ຈັກແລະຜູ້ຄົນທີສີ່ນີ້ຊິໄດ້ນຳກັນບໍ່ ກະບໍ່ຮູ້ແຫຼະພີ່ນ້ອງເອີຍເນາະ. ແມ່ນແລ້ວລູກເອີຍ. ຄືຊິວ່າພໍ່ຕູ້ນີ້ຕີລາຄາວ່າ ບາງເທື່ອຊິແມ່ນໂຕນີ້ແຫຼະລູກເມຍມັນໂຕຈິງກະແມ່ນ. ເອົາຕາມບຸນນີ້ແຫຼະລູກເອີຍ ເປັນຈັ່ງໃດ ເອົາຕາມວາສະໜາ. ຈັກມື້ເກາະ ສອງມື້ບໍ່? ໃຊ່. ລາວລົມກັນກັບນາງອັນນີ້ ສອງມື້ແລ້ວຫວາ? ສອງມື້ປານນັ້ນລະ. ລົມນຳເຟສນີ້ແຫຼະ ສົ່ງເຟສນີ້ລະ. ແມ່ນ ລົມນຳເຟສ ເຮົາໄດ້ຍິນຢູ່ ລົມນຳເຟສ. ເບິ່ງຕາມອັນນີ້ລະ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍເນາະ ໃສ່ໜິ່ງໃສ່ແໜນກັນແບບມາແບບໃນເຟສບຸກເນາະ ຕູ້ເນາະ. ໂດຍ ໂດຍ. ແບບວ່າມັນຄືແບບບໍ່ໄດ້ລົມໄດ້ແອນ ແບບວ່າບໍ່ໄດ້ໄປເຈີກັນແບບຢູ່ໃນບ້ານໃນຊ່ອງ ເຈີກັນໃນເຟສບຸກ ນັດເຈີກັນ ໂດຍ ໂດຍ ເນາະ ໃນໂລກອອນລາຍ ພີ່ນ້ອງ ເຈີກັນຢູ່ໃນໂລກອອນລາຍ ຈີບກັນຫັ້ນນະ. ໂດຍ. ເນາະ ກະເນາະ ເອົ້າ ຄັນວ່າເນື້ອຄູ່ກັນ ເນື້ອຄູ່ກັນຄືວ່າແຫຼະ ພີ່ນ້ອງ. ແມ່ນ ຈີບຢູ່ໃສກະໄດ້ກັນຄືເກົ່າເນາະ. ແມ່ນ ໂດຍ. ກິນເຂົ້າກັບຫຍັງຕູ້ມື້ນີ້? ກິນເຂົ້າກັບອັນຫຍັງ ອັນນັ້ນໄສ້ໝູ. ໄສ້ໝູບໍ່? ໂດຍ. ຝັນດີຢູ່ບໍ່? ເມື່ອຄືນນີ້ຝັນດີຢູ່ບໍ່? ກໍຝັນດີ ເຈົ້ານະຝັນດີແບບໃດຕູ້? ຮະ? ໄດ້ຝັນເຫັນຫຍັງບອກແດ່ໄດ້ບໍ່? ບໍ່ໄດ້ຝັນຫຍັງ. ມີແຕ່ນອນເຊີຍແຕ່ຫົວແລງ ຊອດແຈ້ງເລີຍ. ບໍ່ ບໍ່ໄດ້ຝັນຫຍັງ. ແມ່ຕູ້ເດ້ ຝັນບໍ່ແມ່ຕູ້? ຝັນກໍຝັນນະ. ຝັນເຫັນຫຍັງຕູ້? ຕະປາຢູ່ແຕ່ເປົ່າເຈີ ສະໝ້ອຍເລີຍ. ເມື່ອຍແລ້ວນອນຫຼັບຄັກປານຫຍັງ. ໂດຍ. ພີ່ນ້ອງເອີຍເນາະ. ເອົາ ໂອເຄ ໂອເຄ ດຽວເຮົາໄປອັນນັ້ນກ່ອນແປັບໜຶ່ງ ດຽວມາຫາພໍ່ຕູ້ແມ່ຕູ້ເພິ່ນໃໝ່ ພີ່ນ້ອງເອີຍເນາະ. ໂດຍ. ດຽວເຮົາມາຫາໃໝ່ເດີຕູ້ເດີ. ໂດຍ ຂອບໃຈລູກເອີຍ. ໂດຍ ຂອບໃຈຄືກັນເດີ. ໂດຍ. ພີ່ນ້ອງເອີຍເນາະ ເມື່ອກີ້ນີ້ຂັ້ນເວລາແດ່ໜ້ອຍໜຶ່ງເນາະ. ໂດຍ. ເນາະ ພໍ່ຕູ້ຈັກປີແລ້ວກໍປີນີ້? ເຈົ້ານະ ອາຍຸແມ່ນ 63 ປີນີ້ລະ. 63 ເນາະ. ໂດຍ ມັນບາງເທື່ອກໍກວ່າ ແຕ່ວ່າ ເຈົ້າເດ້ແມ່ຕູ້? ນີ້ກໍໄດ້ 60. ບໍ່ຮູ້ຄືກັນ. ເຈົ້າເປັນຄົນໄທບ້ານນີ້ເລີຍບໍ່? ບໍ່ ຄົນໄທບ້ານ ຫ້ວຍລົວ. ຫ້ວຍລົວ. ຫ້ວຍລົວເນາະ. ໂດຍ ນັ້ນແຫຼະ. ຫ້ວຍລົວນີ້ ອໍ ຢູ່ນີ້ເຜົ່າຜູ້ໄທເນາະ ຢູ່ບ້ານນັ້ນ ບ້ານແກ້ງຢາງ ເຜົ່າຜູ້ໄທເນາະ. ຜູ້ໄທ ຜູ້ໄທ. ຜູ້ໄທແດ່ ລາວເທິງແດ່ ຢູ່ນຳກັນ ແບບວ່າປົນກັນເນາະ. ປົນກັນ. ພີ່ນ້ອງເອີຍເນາະ ຢູ່ບ້ານຢູ່ໂຕໃນນັ້ນກະຜູ້ໄທເນາະ ກະດັບໃນເນາະ. ຜູ້ໄທ. ປົນຄືກັນບໍ່? ບໍ່ ບໍ່ໄດ້ປົນ. ປົນຢູ່ ປົນຢູ່. ປົນເນາະ ປົນເນາະ. ສອງສາມຫຼັງເຮືອນ. ຢູ່ບ້ານເຈົ້າມີບໍ່? ຜູ້ໄທມີບໍ່ ຫຼືວ່າລາວເທິງເບິດເລີຍ? ບໍ່ມີຜູ້ໄທ ມີແຕ່ລາວເທິງ. ມີແຕ່ລາວເທິງເບິດເລີຍເນາະ. ພໍ່ຕູ້ໄປແລ້ວກະໄປຈີບແລ້ວກະມາ ໄດ້ມາຢູ່ພີ້ເນາະ. ຢູ່ນຳກັນຫຼາຍປີແລ້ວເນາະ. ໂອ້ຍ ຫຼາຍປີແລ້ວລູກເອີຍ ຫຼາຍປີແລ້ວ. ຍອມຮັບຢູ່ ຜູ້ເຖົ້າແຕ່ກີ້ແຕ່ກ່ອນນີ້ ເຂົາເຈົ້າຊິແບບຮັກແພງກັນອີ່ຫຼີລໍໄດ໋ ພີ່ນ້ອງເອີຍເນາະ. ມາຢູ່ນຳກັນນີ້ຄືແບບ ໂອ້ ຈົນເຖົ້າຈົນແກ່ອີ່ຫຼີເດ້ ພີ່ນ້ອງເອີຍເນາະ. ແມ່ນ. ພໍ່ແມ່ເຮົາກໍຄືກັນ ເພິ່ນກໍປະມານ 60 ປາຍຄືກັນ. ໂດຍ. 65 66 ແລ້ວປະມານນີ້ແຫຼະ. ເຖົ້າຄືກັນ ເຖົ້າແຮງແລ້ວ ເລີ່ມໜ້າເລີ່ມອີ່ຫຍັງແລ້ວ ແຕ່ວ່າເພິ່ນເປັນຄົນດຸ ເພິ່ນຂະຫຍັນຫັ້ນນະ. ແມ່ນ. ແຕ່ວ່າແບບຢູ່ຊື່ໆບໍ່ເປັນຫັ້ນນະ. ແມ່ນແຫຼະລູກເອີຍ. ຄົນແຕ່ກີ້ແຕ່ກ່ອນຍອມຮັບເພິ່ນຢູ່ເດ້. ຄືພໍ່ຕູ້ນີ້ແຫຼະ ຢາກຢູ່ກໍຢູ່ບໍ່ໄດ້ ເຮັດເປັກໆປຸກໆນີ້ແຫຼະ. ເຮັດກອກໆແກກໆໄປເນາະ. ເຈົ້າສານຫຍັງເປັນຊະຕູ້? ສານຫຍັງກໍເປັນໝົດ ແຕ່ວ່າບໍ່ມີໃຜຕັດໃຫ້ໃໝ່. ອໍ ເປັນເບິດບໍ່? ເປັນໝົດ. ອັນໃດຕິບເຂົ້າກໍເປັນ. ເປັນໝົດ. ກະໂຕກກະເຕກເປັນເບິດ. ເປັນໝົດ ແຕ່ວ່າບໍ່ມີໄປ ໄປບໍ່ໄດ້ ໄປຕັດໃໝ່. ໃຜສອນຕູ້? ບໍ່ໄດ້ສອນ ເບິ່ງເຂົາເຮັດລະຮຽນເອົາ. ໝູ່ສານ ໝູ່ເຮັດຫຼິ້ນແບບນີ້ລະ ໝູ່ເຮັດລະເບິ່ງ ເບິ່ງລະເຮັດອີກ ບັດນີ້ເຮັດຄືໝູ່ຄືກັນ. ໂດຍ ໂດຍ ໂອ້ ເປັນຄືກັນນະລູກເອີຍ. ຄືບໍ່ສອນໃຫ້ລູກໃຫ້ຫຼານ ລູກຫຼານບໍ່ເອົາບໍ່? ລູກຫຼານດຽວນີ້ເຂົາບໍ່ມັກແນວນັ້ນ. ມີແຕ່ເຂົາ ສ່ວນຫຼາຍເຂົາຫາເຊົ້າກິນແລງ ແລ້ວກໍເຮັດສວນເຮັດອັນນັ້ນແຫຼະ ຄືແບບນີ້ແຫຼະເຂົາ. ພໍເລີຍຕິ? ກໍເຮັດງານ ເຮັດທຳງານນຳເຂົາ. ຊຸມບ່າວດີບ່າວຫຍັງບໍ່ໄດ້ເປັນບໍ່? ບໍ່ເປັນ ບໍ່ເປັນໝົດ. ບໍ່ເປັນເບິດເລີຍ. ໂດຍ. ບໍ່ມີໃຜເປັນໝົດ. ເຮົານີ້ຢາກຮຽນຢູ່ ແຕ່ມັນຢ້ານບໍ່ເປັນນະ. ເປັນຫຍັງບໍ່ເປັນ ເລື່ອງໂຕນີ້ໄວເປັນ. ໄວບໍ່? ໂດຍ ໄວ. ແຕ່ພໍ່ກໍເປັນຢູ່ ພໍ່ເຮົາສານກະຕ່າກໍເປັນ. ສານອັນນັ້ນ ພວກນັ້ນພວກນີ້ ອັນແນວດັກປູດັກປາກໍພໍໄດ້ຢູ່. ໂດຍ. ແຕ່ວ່າອັນເຮົາກໍບໍ່ໄດ້ຮຽນ ເຮົາບໍ່ຄ່ອຍມີເວລາປານໃດ ເຮົາກໍໄດ້. ອັນນີ້ຄືກັນກັບລູກຄົນນີ້ແຫຼະ ເຂົາບໍ່ໄດ້ຮຽນນະ ເນາະ. ອ້າວ ໂອເຄຊະ ພີ່ນ້ອງເອີຍເນາະ ມື້ນີ້ເຮົາມີຂອງມາໃຫ້ເຈົ້າ. ໂດຍ. ເນາະ ຂອງມາໃຫ້ວ່າຊັ້ນ ພີ່ນ້ອງເວົ້າວ່າຂອງ. ໂດຍ ໂດຍ. ເຮົາຊິເອົາເງິນມາມອບໃຫ້ເຈົ້າ. ໂດຍ ໂດຍ. ພີ່ນ້ອງເອີຍເນາະ ໃຫ້ລາງວັນ ໃຫ້ລາງວັນທາງຜູ້ໃຫຍ່ໃຈດີເນາະ. ຂອບໃຈລູກເອີຍ. ທາງອ້າຍນ້ອຍ ພີ່ນ້ອງເອີຍເນາະ ຊິມອບເງິນໃຫ້ທາງພໍ່ຕູ້ກັບແມ່ຕູ້ເນາະ 5 ລ້ານເດີພໍ່ເດີ. ໂດຍ ໂດຍ ຂອບໃຈ. ນີ້ເງິນ 5 ລ້ານເດີ. ອ້າວ ດີໃຈ. ເງິນກໍເປັນເງິນຂອງອ້າຍນ້ອຍເພິ່ນເດີ. ໂດຍ ໂດຍ ໂດຍ. ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ ເພິ່ນຢາກໃຫ້ຊຸມເຈົ້າ. ໂດຍ ໂດຍ ຂອບໃຈລູກ. ມີແຕ່ໃຫ້ພໍ່ຕູ້ເນາະ ອວຍພອນອວຍໄຊໃຫ້ເພິ່ນແດ່ ຂອບຄຸນເພິ່ນແດ່ນີ້ ເວົ້າຜ່ານນີ້ແຫຼະເນາະ. ໂດຍ ໂດຍ. ໂດຍ ເອົາ ຂໍອວຍພອນຜູ້ໃຫຍ່ໃຈດີ ແລ້ວກໍຕໍ່ໄປນີ້ໃຫ້ມີເງິນມີຄຳ ແລະໃຫ້ລ່ຳໃຫ້ລວຍ ແລະໃຫ້ຢູ່ດີກິນສຸກ ບໍ່ໃຫ້ຫຍຸ້ງບໍ່ໃຫ້ຍາກ ໃຫ້ພົ້ນຫາໄດ້ເງິນໄດ້ ບໍ່ໃຫ້ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ ຄືວ່າທາງຜູ້ໃຫຍ່ໃຈດີເພິ່ນ ອັນນີ້ກໍເຫັນດີແລ້ວ ພໍໃຈແລ້ວ ພໍ່ຕູ້ແມ່ຕູ້ກໍພໍໃຈຢູ່ແລ້ວ ເພິ່ນມອບໃຫ້ເງິນລາງວັນ ເພາະວ່າຕໍ່ໄປ ທາງຜູ້ໃຫຍ່ໃຈດີເພິ່ນໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ໃຫ້ຊ່ວຍລູກຫຼານຕໍ່ໄປອີກ. ລູກເອີຍ ເອົາກໍໝົດເທົ່ານັ້ນແຫຼະ. ແມ່ຕູ້ໄດ້ບໍ່? ເວົ້າເປັນຢູ່ບໍ່? ບໍ່ເປັນ. ຂອບໃຈເພິ່ນຊື່ໆໄດ້ບໍ່? ໄດ້. ຂອບໃຈບ່າວນ້ອຍເດີ. ຂອບໃຈແມ່ນ້ອຍ. ໃຫ້ລ່ຳໃຫ້ລວຍເດີ ໃຫ້ລ່ຳໃຫ້ລວຍຕໍ່ໄປ ເນາະ. ໃຫ້ກວ່ານີ້ອີກ. ໂດຍ ເນາະ ກໍຊິເປັນຄອບຄົວໃດ ຕໍ່ໄປກະຖ້າເບິ່ງອີກພີ່ນ້ອງເນາະ ລຸ້ນນຳກັນເນາະ. ໂດຍ ໂດຍ. ຊິມີຢູ່ສີ່ຄອບຄົວມື້ນີ້ເນາະ ຊິມີພໍ່ຕູ້ ແລ້ວກະນັ້ນແຫຼະ ສາວລີ ມື້ນີ້ສາວລີກໍໄດ້ໄປແລ້ວເນາະ 5 ລ້ານກີບ ສາວລີກໍ 5 ລ້ານ ພໍ່ຕູ້ກໍ 5 ລ້ານເດີຕູ້ເດີ. ໂດຍ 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 ໂອ້ ຂອບໃຈ. ໂອເຄ ໂອເຄຊະເນາະ. ທາງຜູ້ໃຫຍ່ໃຈດີເພິ່ນເບິ່ງທົ່ວໄປແລ້ວ ດຽວນີ້ພໍໃຈແລ້ວ ພໍ່ຕູ້ກໍເຫັນດີຢູ່ແລ້ວ ແລ້ວລູກຫຼານເຮົາ ເພາະວ່າຊິຊ່ວຍລູກຫຼານກໍບໍ່ແພ້ແລ້ວ ບໍ່ໄຫວແລ້ວ ດຽວນີ້ພໍ່ຕູ້ນີ້ກໍ ເຖົ້າແລ້ວເດ້. ເຖົ້າແລ້ວ ເນາະ ກໍ ເອົາແຕ່ໃຈທາງຜູ້ໃຫຍ່ໃຈດີເພິ່ນ. ຖ້າເພິ່ນໄຫວເພິ່ນກໍເນາະ ອັນນ່າ ຫາສ້າງເອົາເນາະຕູ້ເນາະ. ໂດຍ ໂດຍ ລູກຫຼານກໍໄດ້ ເພາະວ່າເພິ່ນກໍກຳລັງໄວເຕີບໂຕເດ້ເນາະ. ໂດຍ ທັງນ້ອງລ້ຽງ ນ້ອງໃຈດີກໍ ຕອນນີ້ກໍເພິ່ນກຳລັງເນາະ ຊິໄດ້ເຮືອນໄດ້ຊານ. ໂດຍ ພີ່ນ້ອງເນາະ. ໂອ້ ຂອບໃຈ. ທາງຜູ້ໃຫຍ່ເພິ່ນນັ້ນແຫຼະ ຜູ້ໃຫຍ່ທ່ານດຽວກັນໄດ໋ ທີ່ວ່າໃຫ້ເງິນຊຸມເຈົ້ານີ້ ໂດຍ ທີ່ວ່າກຳລັງຊິເຮັດເຮືອນໃຫ້ຫຼານເຈົ້ານີ້. ໂດຍ. ນ້ອງແຕງຈິງກໍແມ່ນ ນ້ອງໃຈດີກໍແມ່ນ. ໂດຍ ໂດຍ. ເພິ່ນໃຫ້ເງິນຊຸມເຈົ້າເດີ. ໂດຍ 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 ຂອບໃຈ ຂອບໃຈ. ໂດຍ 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 ເອົາ ເຮົາໄປປະແລ້ວເດີຕູ້ເດີ. ໂດຍ ເອົາ ໂດຍ ສະບາຍດີເດີຕູ້ເດີ. ສະບາຍດີ ໂດຍ ໂດຍ ໃຫ້ຢູ່ ໃຫ້ລ່ຳໃຫ້ລວຍຕໍ່ໄປ ໃຫ້ຢູ່ດີມີແຮງ ໃຫ້ມີເງິນມີຄຳອີກ. ໂດຍ. ໃຫ້ເຫຼືອແຕ່ຕົວນີ້ອີກ ໃຫ້ໄດ້ຕໍ່ໄປ. ໂດຍ. ໃຫ້ໝັ້ນຄົງກະນຸງຕົວລູກເອີຍ. ສາທຸເນາະຕູ້ເນາະ. ໂດຍ ໂດຍ. ໄປ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກະມອບລາງວັນໃຫ້ທາງພໍ່ຕູ້ແມ່ຕູ້ເປັນທີ່ຮຽບຮ້ອຍແລ້ວ ຈາກທາງອ້າຍນ້ອຍເນາະ. ເອົາ ຈັ່ງໃດກໍຂໍຂອບຄຸນເນາະ ທາງອ້າຍນ້ອຍຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊົ່ວຈັກເທື່ອເນາະ. ໃຫ້ເງິນເພິ່ນມາສ່ຳໃດກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີອ້າຍເດີເນາະ. ເອົາ ສຳລັບຄລິບນີ້ເນາະ ເຮົາກໍຂໍໂຕລ່ຳລາເລີຍເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງ. ຂອບຄຸນເບິດສູ່ຄູ່ສູ່ຄົນຫັ້ນແຫຼະເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ພົບພໍ້ກັນຄລິບໜ້າຄລິບໃໝ່. ໄປແລ້ວ ສະບາຍດີ ພໍ້ກັນໃໝ່.